ຮັລໂຫຼ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ ມາພົບກັບນີນາ. ດຽວນີ້ນີນາຢູ່ທີ່ໂຮງໝໍເນາະ ກໍຄືມື້ວານນີ້ມີພີ່ນ້ອງມາແຕ່ໄຊຍະບູລີ ເຂົາເຈົ້າຊິມາປົວມາຮັກສາຕົວຢູ່ທີ່ໂຮງໝໍນະຄອນຫຼວງວຽງຈັນ. ໂອ້ ມາຮອດມື້ຄືນນີ້ກໍເດິກ ປະມານ 2 ໂມງ ມາຮອດນະຄອນຫຼວງເນາະ ຕີ 2. ມື້ນີ້ກໍເປັນຕອນເຊົ້າເວລາ 8 ໂມງ ມາຮັບເຂົາເຈົ້າ ແລ້ວກໍໄປໂຮງໝໍ. ແມ່ເຖົ້າເນາະ ເປັນພີ່ນ້ອງກັນເດ້ ເປັນແມ່ເຖົ້າລາວ ເພິ່ນກວດຢູ່ໂຮງໝໍໄຊຍະຫັ້ນນະ ພົບວ່າເປັນມະເຮັງ ມະເຮັງຕັບ ແລ້ວເພິ່ນກໍບໍ່ແນ່ໃຈ ແລ້ວກໍມາກວດຢູ່ທີ່ນະຄອນຫຼວງວຽງຈັນອີກ. ດຽວນີ້ນີນາກໍຢູ່ທີ່ໂຮງໝໍແຫ່ງໜຶ່ງເນາະ ກະເຂົາເຈົ້າກຳລັງໄປກວດຢູ່ ກະເປັນຫຼາຍຢ່າງເຕີບ ເພາະວ່າເພິ່ນອາຍຸຫຼາຍແລ້ວນະ ກະເປັນກະເພາະ ເປັນອີ່ຫຍັງຫຼາຍຢ່າງ ແຕ່ວ່າທີ່ເຂົາເຈົ້າກວດພົບກໍຄືເປັນມະເຮັງຕັບ ແລ້ວເພິ່ນກະມາກວດເພື່ອຄວາມແນ່ໃຈອີກຄັ້ງເນາະ ຢູ່ທີ່ໂຮງໝໍນະຄອນຫຼວງວຽງຈັນທຸກຄົນ. ດຽວນີ້ນີນາກໍຊິເຂົ້າໄປເບິ່ງວ່າເຂົາເຈົ້າກວດເປັນຈັ່ງໃດແລ້ວຫັ້ນນະ. ກໍມາມື້ນີ້ເປັນມື້ທີສອງ ຊ່ວງນີ້ນີນາກໍຫຍຸ້ງ ຫຍຸ້ງວ່າມາຍຸມາຍະ ສາມສີ່ມື້ຫຼັງກໍມີພີ່ນ້ອງມາແຕ່ກາສີ ເຂົາເຈົ້າມາເຮັດພາສະປອດ ແລ້ວຊິໄປທຳງານຢູ່ໄທ. ມື້ນີ້ກໍມີພີ່ນ້ອງມາໂຮງໝໍເພື່ອມາກວດມາຮັກສາຕົວ. ຕອນນີ້ນີນາກໍຊິເຂົ້າໄປກ່ອນເດີ ໄປເບິ່ງເຂົາເຈົ້າວ່າກວດເປັນຈັ່ງໃດແລ້ວທຸກຄົນ. ດຽວນີ້ກໍກຳລັງຊິຍ່າງເຂົ້າໄປ ໄປຫາເຂົາເຈົ້າຢູ່ພາຍໃນໂຮງໝໍ. ຫຼັງຈາກທີ່ເຮົາກວດເລືອດແລ້ວແລ້ວ ລໍຖ້າຜົນກວດເລືອດ ກໍພາກັນມາກິນເຂົ້າສວຍກ່ອນ ເພາະວ່າເຮົາຍັງບໍ່ໄດ້ກິນເຂົ້າສວຍເທື່ອ. ຕອນນີ້ກໍເປັນເວລາ 11 ໂມງແລ້ວ ແມ່ເຖົ້າເພິ່ນກໍຫິວເຂົ້າ ເພາະວ່າຕອນເຊົ້າຫ້າມກິນເຂົ້າເພື່ອຈະໄປກວດເລືອດ. ຕອນນີ້ກໍກິນເຂົ້າແລ້ວ ແລ້ວກຳລັງຊິພາກັນກັບ ທຸກຄົນ ກັບໄປໂຮງໝໍອີກເທື່ອໜຶ່ງ ເພາະວ່າຕ້ອງໄປເອົາຜົນກວດເລືອດ ແລ້ວກໍຈະໄປເອັກຊະເຣ ແລ້ວກໍຈະໄປເຮັດ CT ສະແກນ. ກາເຟກິນຢູ່ຫຼັງໂຮງໝໍ. ຫຼັງໂຮງໝໍມາຊື້ກາເຟກິນ. ເນື່ອງຈາກວ່ານອນເດິກ ແລ້ວກໍຕື່ນເຊົ້າມາໂຮງໝໍມາເຝົ້າແມ່ເຖົ້າ. ຕອນນີ້ກໍບອກເລີຍວ່າງ່ວງ ຢາກຫຼັບແຮງ ກໍເລີຍວ່າມາສັ່ງຊາຂຽວກິນຢູ່ໃນໂຮງໝໍ ກໍມີຮ້ານກາເຟ ແລະ ຮ້ານອາຫານຢູ່ເດີ. ອັນນີ້ເປັນໃບເອັກຊະເຣ ມີສອງໃບເນາະ. ມີສອງ ອັນໜຶ່ງມັນ CT ອັນໜຶ່ງມັນເອັກຊະເຣລະລາຍ. ດຽວນີ້ຊິໄປນອນໂຮງໝໍເດ້ ໄປນອນໂຮງໝໍສອງສາມຄືນບໍ ຜົນກວດເພິ່ນເປັນພະຍາດຫຼາຍຢ່າງຢູ່. ເອົາຜົນກວດເລືອດຫາກັນແລ້ວ ດຽວນີ້ຊິໄປຊອກບ່ອນນອນ ນອນຢູ່ຊັ້ນໃດ. ສະຫຼຸບແລ້ວກໍຕ້ອງໄດ້ນອນໂຮງໝໍປະມານສອງສາມຄືນ. ອັນນີ້ກໍແມ່ນເຂົ້າຂອງທີ່ເຂົາເຈົ້າເອົາມາແຕ່ບ້ານ ເອົາມາແຕ່ໄຊຍະບູລີ. ເຮົາກໍມານອນຢູ່ຊັ້ນແປດພີ້ເດີ ເຮົາເບິ່ງວິວບັນຍາກາດນະງາມໆ ແລ້ວໄປຮອດຝັ່ງນັ້ນພຸ້ນ ຝັ່ງໄທ ວິວງາມຫຼາຍທຸກຄົນ ຢູ່ໂຮງໝໍ ຢູ່ຊັ້ນແປດ. ດຽວນີ້ກໍພາກັນມາພັກແລ້ວ ພັກຢູ່ຫ້ອງພິເສດ ຫ້ອງ VIP ຄືນໜຶ່ງ 300,000 ກີບ. ກຳລັງຊິພາກັນຫຸງເຂົ້າ ກໍກວ້າງໆດີອອກ. ອັນນີ້ກໍເປັນພາຍໃນໂຮງໝໍ ເຮົານອນນີ້ເປັນຫ້ອງພິເສດເດີ ຄືນໜຶ່ງ 300,000 ກີບ ກໍນອນຢູ່ນີ້ປະມານສອງສາມຄືນ. ຍົງໝົດມື້ຫາກັນແລ້ວ ດຽວນີ້ຊິພາກັນອອກໄປຊື້ຂອງກິນ ມາກິນເຂົ້າ. ຕາມັນບໍ່ຂຶ້ນລະ ຢາກຫຼັບແຮງ ຢາກຫຼັບ ຢາກຫຼັບແຮງ. ອອກມາຊື້ຂອງກິນ. ວິວບັນຍາກາດໃນຍາມຄ່ຳຄືນທີ່ໂຮງໝໍຊັ້ນ 8. ຫຼຽວໄປນອກເບິ່ງແລ້ວຄືຝຸ່ນເດ້ເນາະ ຫຼືວ່າແມ່ນຝຸ່ນເບາະ ຄືບໍ່ຊັດເຈນປານໃດ. ມາຕໍ່ກັນມື້ທີສອງເດີ ຍັງຢູ່ໂຮງໝໍຄືເກົ່າ ມື້ນີ້ຈະສ່ອງລຳໄສ້ແມ່ເຖົ້າ. ກຳລັງຊິກິນເຂົ້າເຊົ້າເດີ ຕອນນີ້ກໍເປັນເວລາ 9 ໂມງເຄິ່ງທຸກຄົນເນາະ. ກິນຢູ່ໂຮງໝໍນະ ປີ້ງໄກ່ ຕຳໝາກແຕງ ແລ້ວກໍມີຫຍັງພັນອັນນັ້ນ ຢູ່ໂຮງໝໍນີ້ແຫຼະ ເຝົ້າແມ່ເຖົ້າ. ມື້ນີ້ແມ່ເຖົ້າເພິ່ນຊິສ່ອງລຳໄສ້ ມາເດີ. ໄປສ່ອງກ້ອງລຳໄສ້ແມ່ເຖົ້າຫາກະມາ. ມາເຂົ້າໂຮງໝໍຢູ່ວຽງຈັນພີ້ ແມ່ເຖົ້າກະເຊັກສຸຂະພາບຫຼາຍຢ່າງຄົບວົງຈອນ. ໜຶ່ງ ແລ້ວກໍຄືເຮັດ CT ສະແກນນຳ ແລ້ວກໍສ່ອງກ້ອງເບິ່ງລຳໄສ້ ກໍພົບວ່າລຳໄສ້ກະມີການອັກເສບ. ດຽວລາຍລະອຽດນີ້ໜ້າຈະມາອະທິບາຍໃນຄລິບຕໍ່ໄປເດີ. ຕອນນີ້ກະແມ່ເຖົ້າຍັງພັກຜ່ອນຢູ່. ນີນາກໍຂໍຂອບໃຈທຸກຄົນເດີທີ່ເຂົ້າມາຮັບຊົມ ແລ້ວກໍສະໜັບສະໜູນ ແລ້ວກໍໃຫ້ກຳລັງໃຈນີນາ. ດຽວລາຍລະອຽດອາການຂອງແມ່ເຖົ້າຮັບຊົມຄລິບຕໍ່ໄປເດີ.